ແອ້ມເບື້ອງຫຼັງ ເບື້ອງນັ້ນພີ່ນ້ອງເອີຍເນາະ ເບື້ອງນັ້ນ ແຕ່ວ່າຜາໄມ້ລາວຊິແອ້ມເບື້ອງນີ້. ໄມ້ເຂດຂີ້ຟົງຂີ້ໄຟນີ້ທັນໄດ້ເຮັດພີ່ນ້ອງເອີຍເນາະ. ໃຫ້ໄປຖາມລາວອີກກ່ອນພີ່ນ້ອງເອີຍເນາະ. ນີ້ແບບພວກພີ່ນ້ອງ FC ເບິ່ງ ຕາລາວມັກຕອກໄດ້ແຕ່ເກົ່າ. ຕາ ເລື່ອງຕອກນີ້ໄວ້ໃຈຂ້ອຍເອງ. ບໍ່ໄດ້ຍາກໄດ໋ເລື່ອງຕອກນີ້. ອ້າຍຊວນ ກໍຕອກເອງກໍໄດ້. ໂທ້ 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 ຈະຕອກເອງກໍໄດ້ວ່າຊັ້ນ. ພີ່ນ້ອງເນາະ ເວົ້າຫຍອກເວົ້າຫົວກັນໄປນີ້ແຫຼະພີ່ນ້ອງເອີຍເນາະ. ກໍບໍ່ໄດ້ເຈີກັນຫຼາຍມື້. ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມາພົບພໍ້ກັນຄືເກົ່າພີ່ນ້ອງເນາະ. ຕອນນີ້ກະຢູ່ທີ່ໜ້າບ້ານເຮືອນຊານເນາະ ດິນດອນຕອນຫຍ້າຂອງທາງອ້າຍສວນຄືເກົ່າພີ່ນ້ອງເນາະ. ມື້ນີ້ກະມາອັບເດດເນາະ ເຮືອນຄົວຂອງທາງອ້າຍສວນພີ່ນ້ອງເນາະ. ໂຕ ເຮັດຫຍັງນະ ເຮັດຫຍັງນະ? ຍັງເຜົາໄຟເລີຍ ເຜົາໄຟຮ້ອນໆ ບັດຢອດໃສ່ຫູເຈົ້າຂອງບາດ. ເປັນຫຍັງນະ ເປັນຫຍັງນະ? ຢອດຫູໄດ້. ເອົາຫຍັງຢອດນະ? ເອົານ້ຳບວບລົມ. ເປັນ ບ້ານເຮົານະເອີ້ນບວບລົມ. ເປັນຫຍັງຄືຢອດຫູ? ກ້ວຍລິງ. ໂອ້ ດຽວກັນ. ເຈົ້າເອົານ້ຳໃສ່ນີ້ບໍ່ ຫຼືວ່າມັນມີເອງວະ? ໄປເບິ່ງກ່ອນພີ່ນ້ອງເອີຍເນາະ. ຝົນກໍຕົກແດ່ພີ່ນ້ອງເອີຍເນາະ. ໂອ້ຍ ຢູ່ແຕ່ໃນຮົ່ມເຮົາກໍໄດ້ ເພາະວ່າຢ້ານໄມ້ນອກມືດເປັນຈັ່ງໃດເນາະ. ໂອ້ ມາມື້ນີ້ກໍແລ້ວແລ້ວພີ່ນ້ອງເອີຍ. ເອົ້າເນາະ ສະບາຍດີ ສະບາຍດີເດີ. ສະບາຍອໍ. ສະບາຍ ສະບາຍອໍ ບ່າວສາລີ ສະບາຍດີ. ສະບາຍ ສະບາຍດີເດີ ສະບາຍດີ. ຕະອຶກຕະອຶຍ. ເຕີ ພີ່ນ້ອງເອີຍເນາະ ງີບໄປລະເຕີບກີ້ນີ້ພີ່ນ້ອງເອີຍເນາະ ຢາກນອນແຮງ. ແມ່ນບໍ່? ວ່າຊິເຮັດນອນຫຼິ້ນໆ ບັດໄປນອນອີ່ຫຼີພີ່ນ້ອງເອີຍ. ຫຼັບຈຸ້ຍ. ບັນຍາກາດມັນໄດ້ເດ້ພີ່ນ້ອງເອີຍເນາະ. ຜູ້ ຝົນຕົກຝົນລິນ ລົມພັດຫ້ອຍໆ ພີ່ນ້ອງເອີຍເນາະ. ມາວັນນີ້ກະທາງອ້າຍສວນກະແລ້ວແລ້ວພີ່ນ້ອງເອີຍເນາະ. ໂຕ ຖືວ່າມາມື້ນີ້ກະເຫັນທາງເຮືອນຄົວຂອງທາງພໍ່ບັກກິມ ໂດຍ ເນາະ ແມ່ບັກກິມກໍຢູ່ພຸ້ນໃຫ້ກຳລັງໃຈຄືເກົ່າ. ສະບາຍດີເດີ. ໂອ້ ຕົກ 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 ໂທ້ ຕໍ່ເຊັນເນາະ. ໂດຍ ຕໍ່ເຊັນ. ຝົນຕົກພີ່ນ້ອງເນາະ. ຕໍ່ໄມ້ເຊັນໃນບ່າວສາລີ ແຕ່ວ່າຊິແລ້ວແລ້ວເນາະ. ໂດຍ ມື້ອື່ນນີ້ບ່າວສວນຊິໄດ້ໄປກ່ຽວເຂົ້າແລ້ວ. ອໍ ມື້ອື່ນບໍ່? ໂດຍ ອັນນີ້ຝົນຕົກ ສັດໄປເບິດແລ້ວ. ອໍ ຝົນຕົກແລ້ວກໍຢຸດມາແຕ່ ບໍ່ໄດ້ເຫັນ ຊັ້ນບໍ່ເຫັນດອກ ຊັ້ນມື້ນີ້ເນາະ. ໂດຍ ເຮົາກໍພັກບອກຢູ່ນຳບ່າວນົງ. ບອກຢູ່ ມື້ນີ້ບ່າວນົງລາວມາບໍ່ອ້າຍມື້ນີ້? ມື້ນີ້ບໍ່ໄດ້ມາມື້ນີ້. ອໍ ແຕ່ວ່າລາວກໍຄາເຮັດຫ້ອງນ້ຳລາວໄປຈັກແດ່ ລາວກໍ ເຮັດຫ້ອງນ້ຳແລ້ວ. ນົງເຮັດຫ້ອງນ້ຳບໍ່? ແມ່ນ. ໂດຍ ຝົນຕົກຊ້ຳເນາະ ບໍ່ແຫ້ງແລ້ວ ປູນບໍ່ແຫ້ງແລ້ວເນາະ. ໂດຍ ໂທ້ ເນາະ ມື້ນີ້ຝົນຕົກຝົນລິນ ພໍດີຫ້າມເຂົ້າເພິ່ນຕັດ ກຳລັງຮຸບກໍມີພີ່ນ້ອງ ກຳລັງປັ່ນກໍຫຼາຍ. ອັນນີ້ກໍເຮືອນຄົວກໍແອບຂ້າງໜຶ່ງແລ້ວ. ໂດຍ ຍັງແຕ່ພາແມ່ເຮຍນີ້ແຫຼະ ບ່າວສວນໃສ່. ໂຕນີ້ກໍຊິເອົາໂຕນີ້ເລີຍ ບ່າວສາລີນີ້. ເອົາໂຕນັ້ນບໍ່ແອບໄວ້? ໂດຍ ແອບເບື້ອງໃດໂຕນັ້ນນະ? ໂຕເບື້ອງນີ້ເນາະ. ໂດຍ ໂຕຜ້າກະຈາດຊິແອບເບື້ອງນັ້ນ. ໂດຍ ອໍ ພໍດີພໍເລີຍ ພໍດີພໍເລີຍ. ໂດຍ ພີ່ນ້ອງເອີຍເນາະ ພໍດີມາແຕ່ບ້ານປາກ້ວຍ ພີ່ນ້ອງເອີຍເນາະ ວ່າຊິຖ້າທາງອັນນາຍບ້ານເພິ່ນ ເພິ່ນໄປວຽກ ພີ່ນ້ອງເນາະ ເພິ່ນອອກນາຫາເກັບກູ້ເຂົ້ານັ້ນແຫຼະ ພີ່ນ້ອງເອີຍເນາະ ກໍເລີຍມາອັບເດດເຮືອນຄົວໃຫ້ພໍ່ປາກິມກ່ອນ. ນ້ອງເນາະ ຮອດຊິຮອດໃສແລ້ວວ່າຊັ້ນ ພີ່ນ້ອງເອີຍ. ກະຖາມເລື່ອງລາຄົງລາຄາເນາະ ເຮືອນຊານ ນຳແບບເຮືອນໃຫ້ກັບທາງນາຍບ້ານເພິ່ນເບິ່ງ ພີ່ນ້ອງເນາະ ວ່າເພິ່ນຊິເອົາລາຄົງລາຄາເທົ່າໃດຫັ້ນແຫຼະ ພີ່ນ້ອງເອີຍ. ຍັງອີກຈັກເຊັນອ້າຍນະ? ໄມ້ຫັ້ນບໍ່? ໂດຍ ໃສ່ທາງໜ້າກໍໃສ່ບໍ່? ໂດຍ ຄັນບໍ່ພໍກໍຊິໄດ້ໄປຕັດເອົາໄມ້ວິກກັນແຫຼະ ໄມ້ເຊັນຫັ້ນ. ໄມ້ວິກນີ້ຂອງອ້າຍເອງເລີຍບໍ່? ບໍ່ ໄມ້ວິກແບບຂອງບໍລິສັດ ແບບມັນຕາຍແລ້ວເຮົາເກັບເອົາ. ອໍ ມັນຢູ່ໃນເຂດອ້າຍ ຊິເປັນຂອງອ້າຍໃຊ່ບໍ່? ບໍ່ ບໍ່ແມ່ນບໍ່? ບໍ່ແມ່ນບໍ່. ອ້າວ ເປັນໂຕມັນຕາຍ ໂຕ ບ່າວສວນກໍເກັບເອົາຕົ້ນໜຶ່ງສອງຕົ້ນ. ອໍ ລຳໜຶ່ງສອງລຳວ່າຊັ້ນ. ຄິດວ່າຕົ້ນມິກນີ້ເປັນຂອງອ້າຍສວນບໍ່ໄດ້? ໂອ້ ແຖວນີ້ມີ ແມ່ນແລ້ວນີ້. ເພາະວ່າມັນຢູ່ໃນແດນເຮົາເດ້ ມັນຕ້ອງເປັນຂອງເຮົາລະວ່າເນາະ. ນີ້ກໍມາອັບເດດ ຊ່ວງນີ້ກໍມີແຕ່ວ່ານົງເນາະ ເຂົ້າມາອັບເດດເນາະ ເຮັດຄົວພີ່ນ້ອງ. ເພິ່ນມາບ້ານ ເພິ່ນບໍ່ໄດ້ມາ. ພີ່ນ້ອງເອີຍເນາະ ຜູ້ປາໂທ້ ຢາກກິນນ້ຳຊ້ຳປາແລ້ວບໍ່ຊະອ້າຍ? ກິນແລ້ວ. ໄດ້ຫຍັງກິນຊະມື້ນີ້? ກິນຂົ້ວຈິລໍ. ຂົ້ວຈິລໍ. ໂອ້ ສະແດງວ່າຊ່ວງນີ້ຍັງຫຼາຍຢູ່ ມີຈິລໍເນາະ. ໂດຍ ຫາກຢູ່ແຖວບ້ານປາກ້ວຍເພິ່ນຂຸດຫຼາຍໆ ເພິ່ນຂຸດຂາຍ ພໍໄດ້ກິນ. ຊ່ວງນີ້ທັງເຫັດກໍອອກແລ້ວເອື້ອຍ ເຫັດ ເຫັດຫຍັງ? ເຫັດບົດ ມີບໍ່ແຖວນີ້? ບໍ່ທັນໄດ້ຮູ້ວ່າ ຮະ? ເຫັດບົດອອກນະ ໄປເຊົ້ານີ້ ເຫັດປວກກໍອອກບໍ່? ໄດ້ດອກໜຶ່ງສອງດອກ. ແຖວນີ້ແຖວໂຄກໄປນີ້ ຄືຊິມີແທ້ເອື້ອຍບໍ່? ແຖວໂຄກໄປນີ້ ມີບໍ່? ໄປຫາເຫັດຂາຍ ຈັກວ່າໄດ້ເງິນກ່ອນຈັກເນາະ. ເອົ້າ ໄດ້ຫັ້ນແຫຼະ ຄັນວ່າມັນໄດ້ເຫັດ. ມີແນວຂາຍນະ ຕ້ອງຮຽນຂາຍເຄື່ອງເດີເດີ. ຂາຍຜັກອີໂຕອີຕູ້ໄປຊະ ພໍໄດ້ ພໍໄດ້ຊື້ຢູ່ຊື້ກິນ. ໂດຍ ຊິໄດ້ເຮົາເຮັດຫ້າງ ສ້າງຫາໄປຊິໄດ້ພີ່ນ້ອງເອີຍເນາະ ພໍໄດ້ຂາຍ. ພໍ່ຕາຫາຫຍັງພໍ່ຕານະ? ໝາກກິບົກ ໝາກກິບົກ. ບໍ່ກ້າອອກນອກເລີຍພີ່ນ້ອງເນາະ ສ່ວນຮົ່ມ ເພາະວ່າຢ້ານໄມ້ປຽກນ້ຳ ຢ້ານນັ້ນພີ່ນ້ອງເນາະ ຢ້ານມັນຊັອດ. ເຮົາຕ້ອງຮັກສາເອົາ. ໄດ້ແລ້ວເຮີ້ຍ. ເອົາໄປໃຊ້ຫຍັງນະ? ມາກິນບໍ່? ໂອ້ຍ ຂ້ອຍຊິຊີມລົງເບິ່ງນີ້ນະ. ມັນຂີ້ງົວຖົມໄວ້ນີ້. ມັນຢາກຈືດໆນີ້. ບໍ່ຂີ້ດຽດດອກຂີ້ງົວກໍ ມັນຢູ່ໃນ ມັນຢູ່ນອກເນາະ. ບໍ່ຢາກແຊບປານໃດ. ໝາກກະບົກຂີ້ງົວກໍອະລ່ອຍເໝືອນກັນນະເນຍ. ໝາກຂີ້ບົກຂີ້ງົວກໍອະລ່ອຍເໝືອນກັນນະເນຍ. ໄປເຊື່ອແລ້ວ ບໍ່ໄດ້ກິນນຳ. ເຈົ້າເບິ່ງງົວແດ່ເດີ ເອົາມາຍ່າ ເຈົ້າເບິ່ງງົວແດ່ເດີ. ບໍ່ໄດ້ຜູກໄວ້ບໍ່ ສະອ້າຍງົວນະ? ຮະ? ບໍ່ໄດ້ຜູກໄວ້ບໍ່ງົວ? ບໍ່ ເຮົາປ່ອຍ. ກະຊິເອົາໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງເນາະ. ອັນນີ້ກໍເປັນເຮືອນຮ້າງຂອງທາງ ດຽວເຂົ້າມາຮົ່ມກ່ອນ. ສ່ວນຮົ່ມນ້ອງເນາະ. ອັນນີ້ກໍຈະເປັນເຮືອນຄົວຂອງທາງອ້າຍສວນພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍໄດ້ຍົກເສົາຂຶ້ນອີກປະມານ 20 ເຊັນນີ້ແຫຼະພີ່ນ້ອງເນາະ. ກໍເລີຍເຮັດຮູບຊົງແບບລັກສະນະກະຕ໊ອບລາວ ແຕ່ວ່າຊິສູງກວ່າເກົ່າພີ່ນ້ອງເອີຍເນາະ. ລາວວ່າເຮັດແບບນີ້ແຫຼະພີ່ນ້ອງເອີຍເນາະ ຈັ່ງໄດ້ກັນເປື້ອນກັນຫຍັງແດ່ວ່າຊັ້ນພີ່ນ້ອງເອີຍ. ແຕ່ວ່າຜ້າກະຈາດຊິແອ້ມເບື້ອງຫຼັງ ເບື້ອງນັ້ນພີ່ນ້ອງເອີຍເນາະ ເບື້ອງຫຼັງ ແຕ່ວ່າຜ້າໄມ້ລາວຊິແອ້ມເບື້ອງນີ້. ໄມ້ເຂດຂີ້ຟົງຂີ້ໄຟນີ້ທັນໄດ້ເຮັດພີ່ນ້ອງເອີຍເນາະ. ໃຫ້ໄປຖາມລາວອີກກ່ອນພີ່ນ້ອງເອີຍເນາະ. ນີ້ແບບພວກພີ່ນ້ອງ FC ເບິ່ງ. ເອົາຜ້ານີ້ບ່າວ ເອົາຜ້ານີ້ ຜ້າເດີ ຜ້ານະ ຂໍຢ້ານມັນຖືກມື ຜ້າ ຜ້າຢ້ານຖືກມື. ຄືວ່າຢ້ານຖືກມືວ່າຕາ ຕີກັນນີ້ທັບບລັອກໂລດ. ແນວນີ້ກໍເປັນເນາະ. ບ່າວຕາມາກິນໝາກກະບົກເດີບ່າວຕາເນາະ. ກິນໝາກກະບົກ. ໂຍ ຍັງກິນໄດ້ ຖົ່ວດິນມັນລາຄາແພງຢູ່ເນາະ. ໂລຖົງເທົ່າໃດເພິ່ນຂາຍເນາະ? ຖົງໜຶ່ງ 10,000 ຖົງໜຶ່ງ 10,000 ພຸ້ນເດ້. ຊ່ວງນີ້ເປັນລາຄາເປັນຫຍັງເນາະ. ໃສ່ໜູຫວາຍເດ້ເນາະ. ໝາກກະບົກບໍ່? ແມ່ນ. ບ່າວແສນໄປໃສເກາະ? ເດ້ ບ່າວແສນນະຢູ່ນີ້ແຫຼະ ລາວຊິໄປໃສ? ປ້າ ແລ້ວແລ້ວພີ່ນ້ອງເອີຍເນາະ ແອ້ມ ຜູ້ ພີ່ນ້ອງເອີຍເນາະ ຜູ້ ຖືວ່າດ່ວນຢູ່ເດ້ພີ່ນ້ອງເອີຍເນາະ. ອ້າຍລາວກໍເຮັດໄວຢູ່ພີ່ນ້ອງເອີຍເນາະ. ນີ້ແຫຼະ ເພິ່ນກໍມີກຳລັງແຮງໃຈເນາະ ແມ່ປາກິມຄອຍໃຫ້ກຳລັງໃຈຢູ່ຂ້າງໆ. ໄປ ຝົນຕົກ ຝົນຕົກ. ພີ່ນ້ອງເອີຍເນາະ ເຈົ້າແຮ່ງອັນຕະລາຍຄັບ. ມັນນັ້ນໄດ້ ຂ້ອຍຖືກລະອອງຝົນນີ້ບໍ່ໄດ້ເດ້ເພິ່ນນີ້. ຜູ້ເຖົ້າຂ້ອຍໄວ້ແລ້ວ. ຈິ້ວຕາແຈວກໍຕ້ອງທະນຸຖະໜອມໜ້ອຍໜຶ່ງ. ເຂົ້າຮົ່ມກ່ອນ. ແຕ່ວ່າຄຸນນະພາບນີ້ ຮະ? ຄຸນນະພາບມັນສູ້ຂອງຂ້ອຍບໍ່ໄດ້. ແມ່ນບໍ່? ແຕ່ຄວາມດີດູລາສວຍງາມລະສູ້ຂອງເຈົ້າບໍ່ໄດ້. ຂ້ອຍຍ້ອງຂ້ອຍເອງແຫຼະເວົ້າ. ຂ້ອຍກໍດີຄືກັນ. ໂອ້ ຂ້ອຍບໍ່ແມ່ນນະ. ຂອງບໍ່ຕ້າສອງອັນພຸ້ນເດ້ ຂອງບໍ່ຕ້ານະເນາະ. ແມ່ນຢູ່. ຍັງແຕ່ ຍັງແຕ່ວ່າຄຳ ບໍ່ຈິດເນາະ ຍັງບໍ່ໄດ້ໃສ່ໄມເນາະ. ບໍ່ວຽກ ບໍ່ວຽກ ພີ່ນ້ອງເອີຍ ຍັງສາມຄົນ ຍັງບໍ່ມີໄມໃສ່. ບໍ່ຕ້າມີສອງ. ໂຕ ໄວຢູ່ໄດ໋ພີ່ນ້ອງເນາະ. ໂອ້ຍ ດອກມາແລ້ວນີ້ຫັ້ນ. ທຸກຄົນນີ້ ເກົ່າແລ້ວ. ເຊົາແລ້ວບໍ່ ອ້າຍເປັນໄຂ້? ບໍ່ໄດ້ເປັນໄຂ້ ເຈັບຫູ. ເຈັບຫູ? ມີແນວເຂົ້າບໍ່? ມັນບໍ່ແລ້ວມັນດີດອກ ບັດອາກາດ ມັນເຄີຍເປັນບໍ່? ອາກາດເຢັນ ອາກາດ ແບບເຄີຍເປັນບໍ່? ອາກາດແດດບໍ່ເຈັບ ຄັນອາກາດແບບນີ້ຫັ້ນ. ອັນນີ້ບໍ່ໄດ້ຕັດອອກບໍ່ນີ້? ຕັດ. ເອີ ຕັດຕ້ອງເຮັດບັນໄດແລ້ວເນາະ. ເອີ ເປັນແນວໃດຄືໄດ້ປ່ຽນແບບ ເປັນແບບນີ້ ແບບໃໝ່ອ້າຍ? ແຕ່ກີ້ຄືບໍ່ໄດ້ຍົກຂຶ້ນເນາະ ຄືປ່ຽນແບບ? ແບບບໍ່ສ່ວນ ຢາກໃຫ້ໄຟຟ້າສ່ອງ ພື້ນກະລ່າງ. ໂດຍ. ອໍ ເອີ ແບບນີ້ກໍງາມໄປອີກແບບໜຶ່ງເດ້ພີ່ນ້ອງເອີຍເນາະ. ໂດຍ. ກໍດີແລ້ວລະ ເຮົາເຮັດສູງໄວ້ ກໍບາງເທື່ອຢ້ານໝູໝາເປັດໄກ່ເນາະ ໂດຍ ຂຶ້ນມາ ງູງຽວແຂ້ວກະປອມ. ຕອນແລກຄິດວ່າຊິເອົາໃຫ້ອ້າຍເພິ່ນຕອກຕ່ຳໆ ປະມານ ໂດຍ ບິດເຂົ່ານີ້ແຫຼະພີ່ນ້ອງເອີຍເນາະ. ຄຳວ່າພຽງຫົວເຂົ່ານີ້ກໍຊິໄດ້ຢູ່. ບິດຫົວເຂົ່າແລ້ວນີ້ເນາະ. ປະມານຫົວເຂົ່າ ຕອນແລກວ່າຊິເຮັດໃຫ້ອ້າຍເພິ່ນເຮັດແບບນີ້ແຫຼະ ແຕ່ວ່າຊິໃຫ້ມັນຢູ່ລະຫວ່າງຫົວເຂົ່າພີ່ນ້ອງເອີຍເນາະ ແລ້ວກໍຊິເຮັດປະຕູໃຫ້ ອ້າຍເພິ່ນເຮັດປະຕູຂ້າງໜ້ານີ້ພີ່ນ້ອງເອີຍເນາະ ແລ້ວກໍປິດປະຕູເອົາຫັ້ນນະ. ແຕ່ວ່າອ້າຍເພິ່ນເຮັດແບບນີ້ກໍດີຄືກັນພີ່ນ້ອງເອີຍເນາະ ເພາະວ່າມັນກໍສູງຂຶ້ນອີກ ແລ້ວກໍມັນກໍສູງຂ້າງລ່າງ ແລ້ວກໍເທິງກໍຊິ ມັນກໍຊິຍັດໄປເທິງ ມັນກໍຕ່ຳຢູ່ໜ້ອຍໜຶ່ງ ແຕ່ກໍໄດ້ຢູ່ດອກພີ່ນ້ອງເອີຍເນາະ ບໍ່ເປັນຫຍັງ. ວັນນີ້ກໍມີແຕ່ເຮັດນັ້ນແຫຼະອ້າຍ ວັນນີ້ເນາະ. ພໍດີພໍ ຕອກໄມ້ອັນສີ່ເຈ ແລ້ວເອົາດິນມາໃສ່ ເຮັດເປັນຂີ້ໄພເດ້. ໂດຍ. ມັນຈັ່ງໄດ້ເດ້ ຊັ້ນກໍ ໂອ້ຍ ຈຸຟືນຈຸໄຟ ຈຸຟືນຈຸໄຟນີ້ເຮັດຈຸຢູ່ໃສຊະ? ເຮັດກິນຢູ່ກະລ່າງບໍ່ ຄືເຮັດຢູ່ເທິງພີ້? ຍັງບໍ່ທັນໄດ້ແລ້ວ. ບາດມັນແລ້ວຊິມາເບິ່ງໃໝ່ພີ່ນ້ອງເນາະ. ອ້າຍຮັກນ້ອງ ໃຫ້ເອົາຕົດມາດົມເບິ່ງ. ເອົ້າ ບາດນີ້ ຊ່າງວ່າແທ້. ຖ້າວ່າຕົດມັນຫອມແທ້ ສະແດງວ່າອ້າຍຮັກຈິງ. ແນວນີ້ກໍວ່າໄປພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເນາະ ມື້ນີ້ບໍ່ຕ້າເອົາຜ້າເອົາຝົນມານຳເດີພີ່ນ້ອງເອີຍ ນຳບໍ່ຕ້ານີ້ ມື້ດຽວຕິ ມາມື້ດຽວນຳກັນ ດຽວຝົນຕົກໂລດ. ຕາເພິ່ນກະພໍດີວ່າແລ້ວອັນກ່ຽວເຂົ້າ ຍັງເຫຼືອທາງອັນໃນບ້ານນີ້ ຢູ່ໃນບ້ານນີ້ແຫຼະພີ່ນ້ອງເນາະ ແຕ່ວ່ານາໂຕນັ້ນລາວແລ້ວແລ້ວວ່າຊັ້ນ ທົ່ງໜຶ່ງ ຍັງເຫຼືອອີກທົ່ງໜຶ່ງ. ເອີ ທົ່ງໜຶ່ງ ຄິດວ່າ ຄັນວ່າອ້າຍສວນໄປມື້ນີ້ ຢ້ານບໍ່ໄດ້ເຫັນແລ້ວມື້ນີ້ເນາະ. ມື້ອື່ນຊິໄດ້ໄປກ່ຽວເຂົ້າແລ້ວ ບ່າວສະໜິດ ຄັນຝົນບໍ່ຕົກນະເນາະ. ໂດຍ. ຖ້າວ່າຝົນຕົກນີ້ກະຢູ່ນີ້ຄືເກົ່າເນາະ ເພາະວ່າມັນໄປກ່ຽວບໍ່ໄດ້ເດ້. ເອີ ເປັນຫວັດນະ ຊ່ວງນີ້ອາກາດປ່ຽນແປງພີ່ນະ ຄົນກໍປ່ຽນໄປ ເປັນຫວັດເປັນໄອໄປນຳກໍມີ. ເອີ ຟ້າປ່ຽນຝົນ ຄົນປ່ຽນໃຈ. ມາຕອກນະ ບໍ່ຕ້າ ຄ້ອນເຈົ້ານະ ມາຕອກ 4 ເຊັນພີ້ນະ. ເອົ້າ ບໍ່ຍາກເດ້. ມາເລີຍ ມາເລີຍ ມາ. ບໍ່ຍາກເດ້. ບໍ່ຕ້າລາວມັກຕອກໄດ໋ແຕ່ເກົ່າ. ຕາ ເລື່ອງຕອກນີ້ໄວ້ໃຈຂ້ອຍຄືຫຍັງ. ບໍ່ໄດ້ຍາກໄດ໋ເລື່ອງຕອກນີ້. ອ້າຍຊວນ ກໍຕອກເອງກໍໄດ້. ໂທ້ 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 ອ້າຍຊວນຕອກເອງກໍໄດ້ວ່າຊັ້ນ. ເອີ ພີ່ນ້ອງເນາະ ເວົ້າຫຍອກເວົ້າຫົວກັນໄປນີ້ແຫຼະພີ່ນ້ອງເອີຍເນາະ. ກໍບໍ່ໄດ້ເຈີກັນຫຼາຍມື້ເຕີບໄດ໋ພີ່ນ້ອງເອີຍເນາະ. ນັ້ນນະ ອາກາດຕະບັດເສັງພຸ້ນເນາະ. ເອົ້າ ເບິດໝາກກະບຸກ ເບິດແຍງນະ ບໍ່ເຈັບ ເບິດໝາກກະບຸກເລີຍ. ຈັ່ງໃດມັນນັ້ນນະບໍ່ ເພິ່ນໂທນຳນະບໍ່? ຈັ່ງວ່າໄດ້ ກໍວ່າຢອກບໍ່ແສນ ທີ່ບໍ່ແສນບໍ່ຖືກ. ເຮີ້ຍ ໝູປ່າ ໝູປ່າ ເຮີ້ຍ ໝູປ່າ ໝູປ່າ. ເຮົາເຫັນຢູ່ປ່າເປັນວ່າໝູປ່າດີເດ້ເນາະ. ອັນນີ້ຊິວັດນີ້ຊິໃສ່ທາງຂ້າງຫຼືທາງໜ້າອ້າຍ? ໃສ່ທາງຂ້າງ ເບື້ອງທາງນ້ອງນີ້ບໍ່? ໂດຍ. ເອີ ທາງບ່າວສາລີຫັ້ນ. ຊິເມືອຈອບໄປຢະເທົາຫັ້ນ ບ່າວສວນກໍໄດ້. ຊິມາເອົາແຍງເລີຍ. ໂດຍ. ມັນໄລຍະອັນມາຈອບ ເຮົາກໍບໍ່ໄດ້ເມືອເຫິງເລີຍເດ້. ອໍ ເພິ່ນສັ່ງໃຫ້ເມືອແລ້ວ ເມືອເອົາແຍງ. ເອົາແຍງບໍ່? ເພິ່ນຕາຫັ້ນຍັງບໍ່ມ່ວນໃນຕາຫັ້ນ. ທາງອັນແມ່ອ້າຍສວນນັ້ນບໍ່? ໂດຍ. ອໍ ບໍ່ມ່ວນໃນຕາ. ໂດຍ ໂດຍ ໂດຍ. ຊິເລີຍເມືອທາງບ້ານເລີຍ. ຈອບແມ່ກໍເອົາແຍງເລີຍ ເພິ່ນສັ່ງໃຫ້ເມືອເອົາແຍງເດ້. ເມືອເອົາແຍງມາໃສ່ເຂົ້າບໍ່? ໂດຍ ມື້ອື່ນ. ເອົາເຂົ້າ ຊື່ວ່າເຂົ້າຂຶ້ນ ເຂົ້າກ່ຽວມາແລ້ວນີ້ ໃສ່ມື້ນີ້ຕອນແລງຈັ່ງຊິໄດ້ເມືອ. ພີ່ນ້ອງເນາະ ຝົນຫ້ວຍໜ້ອຍໜຶ່ງ ເຮົາກໍອອກມາພີ່ນ້ອງເນາະ. ກິມກໍບໍ່ໄດ້ໄປຮຽນເນາະ ກິມ ທາງນ້ອງຍັງບໍ່ເຊົາໄຂ້ເນາະ ຍັງບໍ່ມີໝູ່ໄປ. ນາຍຄູເພິ່ນກໍສອນຢູ່ບໍ່ ເພິ່ນກ່ຽວເຂົ້າຊ່ວງນີ້? ນາຍຄູເພິ່ນກໍ ແຕ່ວ່ານາຍຄູ ສອນຢູ່ ແຕ່ວ່ານາຍຄູເພິ່ນກໍເຮັດໄຮ່ນາຄືກັນເນາະ. ໂດຍ ເພິ່ນກໍສອນຢູ່. ບ່າວສວນກໍໄປບອກນາຍຄູແລ້ວ. ໂດຍ ໂດຍ. ລູກບໍ່ສະບາຍ. ຕ້ອງໄປແຈ້ງເພິ່ນໄດ້ເນາະ ເພິ່ນຈັ່ງ ເພິ່ນຄິດວ່າເຮົາບໍ່ໄປບໍ່ຮຽນເດ້ເນາະ ເພິ່ນບໍ່ຮູ້ເດ້. ຂີ້ດື້ເດີ ຢ່າຂີ້ດື້ເດີ ຢ່າດື້ເດີ. ບ່າວສວນກໍພັກໄດ້ ຄັນເພິ່ນບໍ່ມາຖ່າຍ ໄດ້ພັກຜ່ອນ ອັນນີ້ກໍເຮັດພໍໃຫ້ເພິ່ນ ເອົ້າ ບໍ່ ວ່າເຮົາ ບໍ່ໄດ້ ບໍ່ ພໍໄດ້ເຮັດ ບໍ່ສຳບາຍກໍພັກແຫຼະອ້າຍເນາະ ບໍ່ຕ້ອງເຮັດກໍໄດ້ ພວກນ້ອງມາກໍມາອັບເດດເບິ່ງຊື່ໆ. ໂດຍ. ບໍ່ແມ່ນວ່າຊິບັງຄັບອ້າຍເຮັດໄດ້ນີ້ນະ. ໂດຍ ກໍບໍ່ວ່າ ກໍມີອ້າຍເຮັດ ເຮັດກໍເຮັດ ຖ້າອ້າຍເຮັດບໍ່ໄດ້ກໍບໍ່ເຮັດ ຈະເປັນຫຍັງ. ແລ້ວນີ້ກະກ່ຽວເຂົ້າກ່ຽວນ້ຳແລ້ວກະຫາຮັບຈ້າງແດ່ໜ້ອຍເນາະ. ໂດຍ ໄປຫາຮັບຈ້າງແລ້ວ. ນ້ອງພອນເດ້ ນ້ອງພອນໄດ້ຈອບງົວເດີ. ໄມ້ພອກນີ້ຮະ. ສວນພັນນີ້ ຂີ້ດື້ເດີ ຂີ້ດື້ເດີ ຢ່າດື້ເດີ. ທາງນ້ອງເພິ່ນກະບໍ່ໄດ້ໄປຮຽນພີ່ນ້ອງເນາະ ເພາະວ່າເພິ່ນຢູ່ກ່ຽວເຂົ້າກ່ຽວນ້ຳແດ່ເນາະ ເອົານ້ອງເອົານຸ່ງເນາະ. ບັດໄປນີ້ໄປເບິດຄົນໄວ້. ໂດຍ ມື້ອື່ນ ໄກເຕີບ ບໍ່ກ້າໄປຜູ້ດຽວ. ຢ້ານຕາມທາງລົດຫັ້ນ. ຍ່າງໄປບໍ່? ຍ່າງ ບໍ່ ຂີ່ລົດ ບັກກິມ. ອໍ ຕາກິມຂີ່ລົດຕົວຖີບໄປ. ໂດຍ ໄປນຳກັນກັບນ້ອງຫັ້ນແຫຼະ. ຜູ້ພໍ່ກັບແມ່ຍ່າງເນາະ. ນະ ເພິ່ນກໍຊ້ອນທ້າຍກັນ. ຫຼືວ່າມື້ກ່ຽວເຂົ້າຫັ້ນ. ໂດຍ. ກ່ຽວເຂົ້າກັບຍ່າງ. ພໍໄມ້ພໍຢູ່ວ່າ ໄມ້ເຊັນ ຍັງເຫຼືອບໍ່ຫຼາຍເນາະ. ເຮົາຊິເກັບ ໄມ້ອັນ ໄມ້ວິກໃສ່. ຊິໄດ້ຕໍ່ຂຶ້ນເດ້ຕົວນີ້ ຕໍ່ ຍັງບໍ່ພໍບໍ່? ຕໍ່ມັນສັ້ນ. ອັນຖາກຕໍ່ບໍ່? ໂດຍ ຖາກຕໍ່ກໍບໍ່ຍາວດອກ ປະມານນີ້ແຫຼະ. ຍັງເຫຼືອສອງອັນບໍ່? ເຈາະເບິ່ງງົວເດີ ເຈາະເບິ່ງງົວເດີ ມອມ. ໃຫ້ໜ້າໄປໃສ່ນະ ຕະປູພໍຢູ່ວ່າ ຕະປູ. ພໍຢູ່ ຕະປູກໍເຫຼືອອີກ. ຍັງເຫຼືອຫຼາຍຢູ່ເນາະ ເຫຼືອປະມານໂລ 2 ໂລ ໂລ 2 ໂລ. ດຽວມັນເຫຼືອຫຼາຍກໍເກັບໄວ້ເຮັດປະໂຫຍດ ມີແນວເຮັດ. ໂດຍ. ຈັ່ງໃດກໍເຮັດບັນດົງບັນໄດ ຕອກບັນໄດຂຶ້ນອີກເນາະ. ໂດຍ ພີ່ນ້ອງເນາະ ມີແຕ່ຊິພາກັນໄປບ້ານປ່າກ້ວຍແລ້ວບັດນີ້ ພີ່ນ້ອງເອີຍເນາະ. ອັນນີ້ກໍຂອບອົກຂອບໃຈບ່າວສາລີ ກໍຊ່ອຍບ່າວສວນກັບບ່າວແສນໄດ້ເຮືອນຄົວບ່ອນຢູ່ຫັ້ນ ແລ້ວກໍຂອບພະຄຸນຜູ້ຫຼັກຜູ້ໃຫຍ່ແມ່ເພັດ ແລ້ວກໍຂອບພະຄຸນບ່າວສາລີ ບ່າວແສນ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຢູ່ດີມີແຮງ. ໂດຍເນາະ ຢູ່ດີມີແຮງຄືກັນອ້າຍ. ໂດຍ ມີແຕ່ຊິໄປວຽກຜູ້ໃດບ້ານປ່າກ້ວຍກໍໄດ້ເດີບັດນີ້ ມື້ໜ້າມື້ໃນໄດ້ຊິເຂົ້າມາຫຼິ້ນນຳໃໝ່ເນາະ. ໂດຍ. ນີ້ແຫຼະ ມາອັບເດດເບິ່ງເຮືອນຄົວຂອງທາງອ້າຍສວນແຫຼະ ພີ່ນ້ອງເອີຍເນາະ. ໂດຍ. ຖືວ່າໄວຢູ່ ພີ່ນ້ອງເອີຍ ແຕ່ວ່າມື້ອື່ນນີ້ບໍ່ໄດ້ເຮັດໜ້ອຍເນາະ ຊິໄປກ່ຽວເຂົ້າເນາະ. ໂດຍ ຊິໄດ້ໄປກ່ຽວເຂົ້າແລ້ວມື້ອື່ນ. ອາສາສູ້ໆໄດ້ເດີ ດຽວເຮົາຊິໄປວຽກໄປງານຕໍ່ກ່ອນເນາະ. ພໍດີວ່າທາງນັດທາງນາຍບ້ານໄວ້ ພີ່ນ້ອງເນາະ ຊິໄປຖາມເລື່ອງຄ່າຊົງຄ່າສ້າງຂອງທາງເຮືອນເອື້ອຍນວນຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນຊິເຮັດລາຄາເທົ່າໃດຫັ້ນແຫຼະ ພີ່ນ້ອງເອີຍເນາະ. ໂທ້ ໄປຊະພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພນຳ ພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່ເນາະ. ລຳລາພາຈາໄປກ່ອນແລ້ວເນາະ ສະບາຍດີ ຢູ່ດີມີແຮງທຸກທ່ານທຸກຄົນ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ.